ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນກໍຊິເປັນມື້ສຸດທ້າຍແລ້ວພໍ່ແມ່ພີ່ນ້ອງເອີຍ ທີ່ພັກຮ່າງກາຍເນາະ ມາຮອດໄທເມື່ອວານນີ້ເນາະ. ມື້ອື່ນນີ້ກໍຊິໄປເຮັດການເຮັດງານແລ້ວພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍຂອບອົກຂອບໃຈເນາະ ພື້ນແຜ່ນດິນໄທທີ່ໃຫ້ໂອກາດບ່າວພອນເນາະ ໄດ້ມາຢຽບ ແລ້ວກໍໄດ້ມາມີການມີງານທຳເນາະ ພໍ່ແມ່ພີ່ນ້ອງ. ຕໍ່ໄປນີ້ບ່າວພອນກໍຊິຕັ້ງອົກຕັ້ງໃຈເນາະ ຫາເງິນຫາທອງເນາະ ພໍ່ແມ່ພີ່ນ້ອງ ເພື່ອຈຸນເຈືອຄອບຄົວ ປະຢັດອົດອອມເອົາ. ບ່າວພອນຄິດວ່າໜ້າຈະໄດ້ຢູ່ດອກເນາະ ພໍ່ແມ່ພີ່ນ້ອງ ເພາະວ່າຢູ່ປະເທດໄທນີ້ ການກິນການຢູ່ ບ່າວພອນມອງວ່າມັນດີ ແລ້ວກໍສົມບູນ ອຸດົມສົມບູນເນາະ ພໍ່ແມ່ພີ່ນ້ອງ. ເພາະວ່າຂອງຢູ່ຂອງກິນສາມາດເລືອກຊື້ ແລ້ວກໍປະຢັດໄດ້ຕາມໃຈເຮົາເນາະ ພໍ່ແມ່ພີ່ນ້ອງ. ຢ່າງເຊັ່ນ ມື້ເຊົ້ານີ້ບ່າວພອນໄປຊື້ໄກ່ປີ້ງໄກ່ໄມ້ເນາະ ພໍ່ແມ່ພີ່ນ້ອງ. ໂອ້ ເນາະ ບ່າວພອນດີໃຈຫຼາຍ ພໍ່ແມ່ພີ່ນ້ອງເອີຍ. ຊື້ເຂົ້າໜຽວສອງຫໍ່ ຫໍ່ລະ 5 ບາດ. ໂອ້ ຫໍ່ໜຶ່ງກໍປະມານສ່ຳນີ້ເນາະ ພໍ່ແມ່ພີ່ນ້ອງເນາະ ສ່ຳສາມສີ່ນິ້ວນີ້ ສອງຫໍ່ 10 ບາດເນາະ ພໍ່ແມ່ພີ່ນ້ອງ. ກິນຈົນຈຸກ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະເນາະ ປະເທດໄທເນາະ. ຖາມວ່າປະເທດໄທມັນມີຂອງແພງຂອງຫຍັງບໍ່? ມີເນາະ ພໍ່ແມ່ພີ່ນ້ອງ. ແຕ່ວ່າປະເທດໄທອຸດົມສົມບູນໄປດ້ວຍຂອງກິນທີ່ແບບວ່າມີຄົບເນາະ ບໍ່ວ່າຕັ້ງແຕ່ລາຄາຫຼັກພັນ ຫຼັກຮ້ອຍ ຫຼັກຫ້າ ຫຼັກສິບເນາະ. ເຮົາສາມາດເລືອກຊື້ໄດ້ເນາະ. ເຮົາເປັນຄົນບໍ່ມີເງິນມີທອງຫຼາຍເນາະ ເຮົາເຮັດງານນີ້ ເຮົາຈາກບ້ານເກີດເມືອງນອນມານີ້ ເຮົາກໍສາມາດເລືອກຊື້ໃນລາຄາທີ່ເຮົາກິນອີ່ມນອນຫຼັບໄດ້ເນາະ. ນີ້ແຫຼະຄືປະເທດໄທເນາະ ພໍ່ແມ່ພີ່ນ້ອງ. ປະເທດໄທມັນສາມາດໄປຫາຊື້ຜັກໃນຕະຫຼາດກຳລະ 5 ບາດ 10 ບາດເນາະ ຊື້ມາເຮັດຢູ່ເຮັດກິນ ຊຶ່ງມັນຊິແຕກຕ່າງກັບປະເທດລາວເນາະ. ຢູ່ປະເທດລາວນີ້ ເຈົ້າຖືເງິນໄປໂລດນີ້ 200 ບາດນີ້ ຫຼືວ່າ 100 ບາດນີ້ ເຈົ້າຊິໄປຊື້ໜໍ່ໄມ້ມາແກງນີ້ ບ່າວພອນໃຫ້ໂລດເນາະ. ໜໍ່ໄມ້ຢູ່ທຳມະຊາດມີ ແຕ່ເອົາມາຂາຍແພງເນາະ. ແພງກໍແມ່ນ ໜໍ່ໄມ້ກໍເລີ່ມອຶດກໍແມ່ນ ແລ້ວກະເງິນມັນກໍເຟີ້ເນາະ ພໍ່ແມ່ພີ່ນ້ອງ. ເງິນ 200 ບາດນີ້ບໍ່ສາມາດຊື້ຂອງກິນມາເຮັດກິນເປັນໝໍ້ໃຫຍ່ໆໜຶ່ງໄດ້ເນາະ ແຕ່ຢູ່ໄທສາມາດເຮັດໄດ້ເນາະ. ຖ້າບ່າວພອນມີເງິນ 200 ເນາະ ບ່າວພອນຍ່າງໄປຕະຫຼາດເນາະ ຊື້ນີ້ ຜັກ 10 ບາດ 5 ບາດ 10 ບາດ ຊື້ຫຼາຍອັນ ຊື້ເນື້ອ ຫຼືວ່າຊື້ໄກ່ໂຕລະ ຫຼືວ່າຊື້ປານິນໂຕໜຶ່ງ 50 ບາດ 40 ບາດນີ້ ມາແກງນີ້ ປາດໂທ້ ພໍ່ແມ່ພີ່ນ້ອງເອີຍ ກິນເບິດມື້ກໍບໍ່ເບິດເດ້. ປານິນໂຕໃຫຍ່ໆສ່ຳນີ້ ໂຕລະ 50 ບາດ ຢູ່ປະເທດລາວບໍ່ມີເດີເນາະ ພໍ່ແມ່ພີ່ນ້ອງ ບໍ່ມີເນາະ ໂຕລະ 50 ບາດ ບໍ່ມີປານິນນີ້. ເວົ້າເປັນໂລໂລດເນາະ ໂລໜຶ່ງກະ ຖ້າປານິນນີ້ກໍຊິປະມານແສນກວ່າກີບເນາະ ແສນກວ່າກີບ ແສນກວ່ານີ້ກໍ 200 ໄດ້ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ມັນແຕກຕ່າງກັບປະເທດໄທ ຄືລາຄາຂັ້ນຕ່ຳມັນບໍ່ມີເນາະ. ເຈົ້າບໍ່ສາມາດໄປເລືອກໄດ້ວ່າ ເອົາອັນນີ້ 10 ບາດ ອັນນີ້ 20 ບາດ ອັນນີ້ ປານີ້ ຊິ້ນສອງຊິ້ນ 10,000 ກີບເນາະ 20,000 ກີບ ບໍ່ມີເນາະ. ຖ້າຍ່າງເຂົ້າໄປຕະຫຼາດນີ້ ເຂົາຂາຍເປັນກິໂລ ຂາຍເປັນໂຕ ໂຕນັ້ນເທົ່ານີ້ເທົ່ານີ້ແສນ ເທົ່ານັ້ນ 60 ກວ່າພັນກີບ 60,000 ກີບ ກໍເວົ້າ 100 100. ອ້າວ ເຈົ້າມີເງິນ 200 ເຈົ້າຍ່າງເຂົ້າໄປ 60,000 ກີບ ເຈົ້າຊື້ປາໄດ້ແຫຼະເນາະ 60,000 ກີບ ເຈົ້າຊື້ໄດ້ແຄ່ປາໂຕໜຶ່ງ. ອ້າວ ອີກ 100 ໜຶ່ງເດ້ ເຈົ້າຊິໄປຊື້ຫຍັງ? ເຈົ້າຊິໄປຊື້ຜັກ ອັນນັ້ນນີ້ ຜັກບັດໜ້ອຍດຽວບັດ 40,000 ກີບ 50,000 ກີບ ເຈົ້າຊິໄປຊື້ ເຫັນຊິເວົ້າງ່າຍໆ ບໍ່ມີໝາກພິກແປ້ງນົວເກີນີ້ ເງິນ 200 ເຈົ້າໄປຊື້ມາເຮັດກິນນີ້ບໍ່ໄດ້ ພໍ່ແມ່ພີ່ນ້ອງ. ແນ່ ບໍ່ຄືຢູ່ໄທເນາະ ຢູ່ໄທນີ້ ຂ້ອຍຊິໄປຕະຫຼາດເນາະ ມີເງິນຢູ່ 200 ເນາະ ຍ່າງເຂົ້າໄປປຶບນີ້ 50 ບາດນີ້ໄດ້ແຫຼະປານິນໂຕໜຶ່ງ ໝາກພິກ 10 ບາດ 5 ບາດ 20 ບາດ ກະທຽມ 5 ບາດ 10 ບາດກໍໄດ້. ເອົາງ່າຍໆ ເງິນ 200 ມັນສາມາດໄປຊື້ຂອງກິນໄດ້ ຫຼືວ່າ 100 ໜຶ່ງກໍໄດ້ເນາະ ພໍ່ແມ່ພີ່ນ້ອງ. ນີ້ຄືຂໍ້ດີຂອງປະເທດໄທເນາະ. ບ່າວພອນກໍຂໍຂອບອົກຂອບໃຈປະເທດໄທເນາະ ທີ່ໄດ້ມາຮອດມາເຖິງແລ້ວບັດນີ້ເນາະ. ບ່າວພອນກໍມີຊິເຮັດການເຮັດງານເນາະ ບ່າວພອນຊິພະຍາຍາມເນາະ ຖ່າຍທຳອີ່ຫຍັງທີ່ແບບວ່າເຮົາໄດ້ຮູ້ໄດ້ເຫັນໃຫ້ທຸກຄົນເບິ່ງ ແລ້ວກໍໃຫ້ພໍ່ແມ່ພີ່ນ້ອງຊາວຝັ່ງໄທນີ້ແຫຼະເນາະ ທຸກຄົນເນາະ ເຫັນປະເທດຕົວເອງອຸດົມສົມບູນຂຶ້ນໄປເລື້ອຍໆ ກໍຕ້ອງພູມໃຈເນາະ. ຄົນທີ່ເກີດເປັນຄົນໄທກໍຕ້ອງພູມໃຈເນາະ ພໍ່ແມ່ເນາະ ພູມໃຈໃນຜືນແຜ່ນດິນໄທ ຄືພະເຈົ້າຢູ່ຫົວ ຣ.10 ເພິ່ນເວົ້ານີ້ ປະເທດໄທນີ້ຄືປະເທດທີ່ອຸດົມສົມບູນແມ່ນເນາະ ພໍ່ແມ່ພີ່ນ້ອງ. ເພິ່ນໄດ້ສ້າງໄດ້ຫຍັງ ຫຼືວ່າໃນຫຼວງ ຣ.9 ຣ.10 ເພິ່ນໄດ້ໃຫ້ຄວາມແນະນຳກັບປະຊາຊົນ ຫຼືວ່າຊີ້ນຳໄປໃນທາງທີ່ດີເນາະ. ນີ້ແຫຼະຂໍ້ດີຂອງປະເທດໄທ ມີແຕ່ຄວາມອຸດົມສົມບູນ. ປະເທດເພື່ອນບ້ານກະ ຫຼືວ່າປະເທດທີ່ມັກ ແຍ່ງແຜ່ນດິນໄທ ຢ່າງເຊັ່ນຂະເໝນຫຍັງນີ້ ເພິ່ນກະຊິອິດສາຄົນໄທເນາະ ແລ້ວກະບ່າວພອນກໍບໍ່ມັກທີ່ຄົນທີ່ເຂົາມາເຮັດງານຢູ່ໄທເນາະ ມີຢູ່ມີກິນລ້ຽງຄອບຄົວ ແລ້ວກະມາເນລະຄຸນແຜ່ນດິນໄທ ບ່າວພອນກໍບໍ່ມັກເນາະ. ບ່າວພອນເປັນຄົນໜຶ່ງທີ່ຮັກປະເທດໄທເນາະ ຖາມວ່າຮັກ ເຮົາຕ້ອງຮັກເນາະ ເພາະວ່າປະເທດໄທນີ້ເຮັດໃຫ້ຄົນລາວນີ້ມີຢູ່ມີກິນເນາະ ມີເງິນເກັບ ມີສ້າງບ້ານສ້າງເຮືອນເນາະ ມີເງິນຄຳໃຫ້ພໍ່ແມ່ເນາະ ຍາມເຈັບໄຂ້ໄດ້ປ່ວຍໄປຫາໝໍຫາຫຍັງ ທຸກວັນນີ້ມັນກະແພງເນາະ. ໃຜທີ່ມາເຮັດງານຢູ່ໄທນີ້ ມີເງິນທຸກຄົນ ມີບໍ່ຫຼາຍ ແຕ່ມີເງິນເກັບຈຸນເຈືອຄອບຄົວ. ຄົນທີ່ບໍ່ໄດ້ບໍ່ຫຍັງນີ້ ຄົນທີ່ບໍ່ໄດ້ ບໍ່ມີຢູ່ມີກິນນີ້ ຍ້ອນທຳຕົວເອງໃດ໋ ຍ້ອນໄປຫຼິ້ນໄປທ່ຽວສ່ວນຫຼາຍເນາະ. ບໍ່ມີດອກເຮັດງານຢູ່ປະເທດໄທ ຊິບໍ່ມີເງິນມີຄຳກິນ ບ່າວພອນເອົາຫົວເປັນປະກັນໄດ້ເລີຍເນາະ. ເທົ່າທີ່ບ່າວພອນເບິ່ງເນາະ ບ່າວພອນເບິ່ງການຊື້ການຫຍັງຢູ່ປະເທດໄທນີ້ ມັນສາມາດເລືອກຊື້ເລືອກໃຊ້ສອຍໄດ້ ມັນອຸດົມສົມບູນໄປທຸກສິ່ງທຸກຢ່າງເນາະ ພໍ່ແມ່ພີ່ນ້ອງ. ແມ່ນຢູ່ ທຳມະຊາດທີ່ບໍ່ຄື ແຕ່ຂອງກິນຢູ່ປະເທດໄທ ບ່າວພອນມອງວ່າຫຼາຍທີ່ສຸດເນາະ. ວ່າຊັ້ນ ຕ່າງຊາດເຂົາບໍ່ເຂົ້າມາທ່ຽວປະເທດໄທຫຼາຍ ເປັນຫຍັງເນາະ? ປະເທດໄທນີ້ແຄ່ຕ່າງຊາດມັນ ຄ່າເງິນມັນສູງເນາະ ມັນເອົາເຂົ້າມາປະເທດໄທນີ້ ເວົ້າງ່າຍໆ ພັນສອງພັນ ມັນກິນໄດ້ເປັນເດືອນ ເຫັນເວົ້າງ່າຍໆ ໃຫ້ມັນຢາກປະຢັດເນາະ. ມັນບໍ່ກີ່ບາດ ຂອງຢູ່ປະເທດໄທນີ້ຍອມຮັບເນາະ ເງິນບາດກະແຂງຄ່ານີ້ເນາະ. ປະເທດໄທບ່າວພອນຍອມຮັບວ່າດີແຮງເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນກໍໄດ້ໂອກາດແລ້ວ ບ່າວພອນຊິພະຍາຍາມພັດທະນາຕົວເອງເນາະ ພໍ່ແມ່ພີ່ນ້ອງເນາະ. ເທົ່າທີ່ເຮົາເຫັນເດ້ນີ້ ມານີ້ເນາະ ພໍ່ແມ່ພີ່ນ້ອງເນາະ ຢູ່ປະເທດໄທນີ້ເນາະ ມາຫຼິ້ນສວນຈະຕຸຈັກ ຈະຕຸຈັກເນາະ ສວນທຳມະຊາດເນາະ ພໍ່ແມ່ພີ່ນ້ອງ. ບໍ່ໄດ້ຊື້ບໍ່ໄດ້ຫຍັງ ກໍມີເຮັດໃຫ້ໝ່ອງໃຫ້ຄົນນັ່ງເນາະ. ຢູ່ປະເທດອື່ນບໍ່ມີດອກເນາະ ເຈົ້າບໍ່ໄດ້ຊື້ບໍ່ໄດ້ຫຍັງນີ້ ແມ່ນບໍ່ມີດອກທີ່ນັ່ງດີໆແບບນີ້ໃຫ້ເນາະ. ນີ້ແຫຼະປະເທດໄທເພິ່ນຈັດສັນເນາະ. ນີ້ແຫຼະ ບ່າວພອນມານີ້ກໍ ໂອ້ ບ່າວພອນກໍແປກໃຈເນາະ ຢູ່ປະເທດໄທປ່າບໍ່ຫຼາຍ ແຕ່ສັດສາ ສັດສິ່ງນົກເນາະ ບໍ່ວ່າຊິເປັນກະຮອກກະແຕເນາະ ອີກາເນາະ ນົກ ຫຼືວ່າສັດນ້ຳ ຫຼືວ່າປາປູ ຕາມໜອງຕາມຫຍັງຫຼາຍ ພໍ່ແມ່ພີ່ນ້ອງ. ເພາະວ່າຄົນໄທເພິ່ນບໍ່ຂ້າສັດຕັດຊີວິດເນາະ ມັນກໍເລີຍເຮັດໃຫ້ເປັນສັດນີ້ຄູ່ບ້ານຄູ່ເມືອງໄປອີກຫຼາຍຮ້ອຍປີ. ບ່າວພອນເບິ່ງ ເປັນເຊັ່ນກະຮອກກະແຕມີເປັນຮ້ອຍເປັນພັນຢູ່ໃນສວນນີ້ເນາະ ຫຼາຍອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ ຄົນໄທເພິ່ນອະນຸລັກອີ່ຫຼີເນາະ ພໍ່ແມ່ພີ່ນ້ອງ. ນີ້ຄືບ່າວພອນກໍຊົມເຊີຍປະເທດໄທເພິ່ນເນາະ ນີ້ ແລ້ວກໍກົດລະບຽບເພິ່ນນະ ມີການບໍ່ໃຫ້ຂ້າສັດຕັດຊີວິດ ນີ້ຄືຂໍ້ດີແຮງເນາະ ພໍ່ແມ່ພີ່ນ້ອງ. ຖ້າຢູ່ປະເທດລາວຕອນນີ້ບໍ່ມີແລ້ວ ພໍ່ແມ່ພີ່ນ້ອງ ກະຮອກກະແຕດັບໝົດແຫຼະເນາະ ບໍ່ເຫັນເດ້ ບໍ່ມີເດ້ ແລ່ນດຽວນີ້ ແລ່ນກໍເຂົາຍິງເຂົາຂົ້ວກິນໝົດແລ້ວເນາະ ແລ່ນເນາະ. ແຕ່ເຊັ່ນໂຕເງິນໂຕທອງນີ້ ໃນສຸດຢູ່ບ້ານກໍຍັງບໍ່ເຫຼືອ ຄົນຍັງເຂົາກິນຢູ່ ເພາະບ່າວພອນວ່າເດ້ ສັດທີ່ບໍ່ເບີບໍ່ຫຍັງ ເປັນສັດ ຄຳວ່າສັດນີ້ເຮົາກິນໝົດແລ້ວເນາະ. ກໍເຊັ່ນວ່າ ຕຸບແກເນາະ ຫຼືວ່າກະໂປ້ ຫຼືຕຸບແກຢູ່ປະເທດລາວນີ້ບໍ່ມີເດ້ ບໍ່ຄ່ອຍຊິມີແລ້ວເນາະ ດັບພັນໝົດແລ້ວພໍ່ແມ່ ເພາະວ່າເຂົາເອົາໄປທຳຢາ ໄປກິນກໍມີ ປີ້ງກິນເນາະ ມັນດັບໝົດເນາະ. ແຕ່ມາເຫັນຢູ່ໄທນີ້ ໂອ້ ເນາະ ກະປອມກາກໍເຫັນ ຊ່າງເປັນເນາະ ປະເທດໄທເນາະ ພໍ່ແມ່ພີ່ນ້ອງ. ອໍ ບ່າວພອນມານັ່ງແລ້ວ ບ່າວພອນກໍຄິດໄດ້ ໂອ້ ທຳມະຊາດບ່າວພອນກໍຍັງຫຼາຍຢູ່ ແຕ່ສັດສາວາສິ່ງນີ້ດັບໝົດ ບໍ່ມີເນາະ. ມາເຫັນຢູ່ໄທອີ່ຫຍັງກໍມີເນາະ ພໍ່ແມ່ພີ່ນ້ອງ ແປກເດ້ ບ່າວພອນແປກໃຈແຮງເນາະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ ມື້ອື່ນນີ້ບ່າວພອນກໍຈະໄປເຮັດງານແລ້ວ ພໍ່ແມ່ພີ່ນ້ອງ. ເຮັດງານບາງຄັ້ງອາດຊິບໍ່ໄດ້ລົງຄລິບ ຫຼືວ່າອາດຊິພະຍາຍາມລົງຄລິບນັ້ນແຫຼະເນາະ ເພາະວ່າເຮົາກະຢາກຖ່າຍທອດເນາະ ຊີວິດທີ່ເຮົາມາຢູ່ໄທເນາະ ເຮົາມາພົບມາເຫັນແຕ່ສິ່ງດີໆ ກໍຢາກໃຫ້ຄົນໄທທີ່ຕິດຕາມບ່າວພອນ ຫຼືວ່າຄົນລາວໄດ້ມາເຫັນ ເຂົາກໍໄດ້ເບິ່ງໄດ້ຊົມເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະພໍ່ແມ່ພີ່ນ້ອງ ຄລິບນີ້ກະບ່າວພອນກະໄດ້ມາລະບາຍເນາະ ແລ້ວກະມາຖ່າຍທອດວ່າບ່າວພອນໄດ້ເຫັນຫຍັງເນາະ. ປະເທດໄທນີ້ມີແຕ່ສິ່ງດີໆເນາະ ແລ້ວກະເປັນປະເທດທີ່ຈະເລີນເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກະຝາກໃຫ້ທຸກຄົນເນາະ ກົດໄລກົດຕິດຕາມບ່າວພອນແດ່ເດີ ເປັນກຳລັງໃຈໃຫ້ເນາະ ຄົນລາວທີ່ມາຢູ່ໄກບ້ານແບບບ່າວພອນນີ້ເນາະ ທີ່ໄດ້ມີໂອກາດ ແລ້ວກະໄດ້ມີໂຊກວາສະໜາດີເນາະ ໄດ້ມາຢູ່ພື້ນແຜ່ນດິນໄທເນາະ ພໍ່ແມ່ພີ່ນ້ອງ ໄດ້ມາທຳການທຳງານເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມທຸກຄົນເດີ.